ຮູ້ບໍ່ວ່າກວ່າຈະໄດ້ພະຫຼໍ່ແຕ່ລະອົງໃນສະໄໝກ່ອນຕ້ອງເຮັດແບບໃດ? ແມັກນິຍົມພະເຄື່ອງຈະເລົ່າໃຫ້ຟັງ. ອົງນີ້ຄືພະປິດຕາພິມມະຫາເສດຖີ ຫຼືບາງຄົນເອີ້ນວ່າພິມສະລູນນັ້ນເອງ. ຈັດສ້າງໂດຍຍາຄູຄຳດີ ວັດທາດຫຼວງໃຕ້. ຊຶ່ງກວ່າເພິ່ນຈະໄດ້ແຕ່ລະອົງມາ ຈະມີວິທີການ ແລະ ຄວາມໜ້າສົນໃຈແບບໃດ? ດຽວເຮົາໄປຊົມກັນເລີຍ. ການຈັດສ້າງພະຫຼໍ່ໂບລານ ໂດຍສະເພາະເປັນພະຫຼໍ່ເນື້ອທອງປະສົມ ເປັນງານທີ່ລະອຽດອ່ອນ ແລະ ຕ້ອງການຄວາມຮູ້ຄວາມຊຳນານເປັນພິເສດ. ການເຮັດພະຫຼໍ່ທອງປະສົມໂບລານຈະປະກອບດ້ວຍຂັ້ນຕອນຫຼາຍຂັ້ນຕອນ, ທັງໃນເລື່ອງຂອງການປະສົມໂລຫະ, ການຫຼໍ່, ການຕົກແຕ່ງ ແລະ ການດູແລຮັກສາໃຫ້ໄດ້ຄຸນນະພາບທີ່ເໝາະສົມ. ໜຶ່ງ ຄືການຕຽມແບບ. ການທີ່ຈະເຮັດພະຫຼໍ່ໂບລານຈຳເປັນຕ້ອງມີແບບທີ່ຈະໃຊ້ໃນການຫຼໍ່, ໂດຍຈະມີຂັ້ນຕອນດັ່ງນີ້. ການອອກແບບພະ, ໃຊ້ການອອກແບບລາຍພະພຸດທະຮູບ ຫຼື ອົງພະຕາມລັກສະນະທີ່ຕ້ອງການ, ໂດຍສາມາດໃຊ້ວັດສະດຸຢ່າງຂີ້ຜຶ້ງ, ດິນໜຽວ ຫຼື ວັດສະດຸອື່ນໆທີ່ສາມາດເຮັດໃຫ້ເປັນຮູບຊົງໄດ້. ການເຮັດແບບຕົ້ນແບບ. ການເຮັດຕົ້ນແບບດ້ວຍວັດສະດຸທີ່ງ່າຍໃນການຂຶ້ນຮູບ ແລະ ສາມາດເກັບລາຍລະອຽດໄດ້ດີ ເຊັ່ນ ຂີ້ຜຶ້ງ, ດິນໜຽວ, ເຮັດໃຫ້ສາມາດເຮັດເປັນຕົ້ນແບບທີ່ສົມບູນໄດ້. ຕໍ່ໄປກໍຄືເພິ່ນຈະຕວດສອບແບບ. ຫຼັງຈາກເຮັດຕົ້ນແບບແລ້ວ ຈະຕ້ອງຕວດສອບລາຍລະອຽດໃຫ້ຖືກຕ້ອງ ເຊັ່ນ ຂະໜາດ, ຮູບແບບ, ການລົງລາຍລະອຽດໃຫ້ຄົບຖ້ວນ. ສອງ ກໍຄືການປະສົມໂລຫະ. ເນື້ອທອງປະສົມທີ່ໃຊ້ໃນການຫຼໍ່ພະມັກຈະມີສ່ວນປະສົມຂອງທອງແດງ, ດີບຸກ ຫຼືວ່າສັງກະສີເປັນຫຼັກ. ການປະສົມສັດສ່ວນທີ່ແຕກຕ່າງກັນໄປ ຂຶ້ນຢູ່ກັບຄວາມຕ້ອງການ ແລະ ລັກສະນະຂອງພະທີ່ຕ້ອງການຫຼໍ່. ການປະສົມໂລຫະ, ນຳທອງແດງ ແລະ ດີບຸກ ຫຼືວ່າສັງກະສີໃຫ້ເຂົ້າກັນ ໂດຍຈະຕ້ອງໃຊ້ເຕົາຫຼອມທີ່ມີອຸນຫະພູມສູງ ແລະ ຕ້ອງລະວັງບໍ່ໃຫ້ມີການເກີດອອກໄຊ ຫຼື ສານປົນເປື້ອນໃນໂລຫະ. ຫຼັງຈາກປະສົມໂລຫະແລ້ວ ຈະນຳໄປຫຼອມໃນເຕົາຫຼອມທີ່ມີອຸນຫະພູມສູງປະມານ 1100 ອົງສາ ຫາ 1200 ອົງສາເຊລຊຽສ ໂດຍຈະຕ້ອງຄຳນຶງເຖິງການຄຸມອຸນຫະພູມໃຫ້ດີ ເພື່ອບໍ່ໃຫ້ໂລຫະເກີດຄວາມປົນເປື້ອນ. ເມື່ອເຮົາກະກຽມແບບຫຼໍ່ແລ້ວ, ການເຄືອບຕົ້ນແບບ. ຫຼັງຈາກທີ່ຕົ້ນແບບເສັດແລ້ວ ຈະຕ້ອງເຄືອບຕົ້ນແບບດ້ວຍວັດສະດຸທີ່ສາມາດທົນຄວາມຮ້ອນໄດ້ ເຊັ່ນ ຊາຍ ຫຼື ດິນໜຽວຊະນິດພິເສດ ຊຶ່ງຈະຊ່ວຍໃຫ້ຕົ້ນແບບສາມາດຄົງຮູບໄດ້ໃນລະຫວ່າງການຫຼໍ່. ຕໍ່ມາຈະເປັນການທົດສອບ ແລະ ຕວດສອບ. ກ່ອນທີ່ການຈະເຮັດການຫຼໍ່ພະໃນແບບຂອງແທ້ ຈະຕ້ອງຕວດສອບຮູບແບບລັກສະນະຂອງແບບທີ່ເຄືອບ ເພື່ອເບິ່ງວ່າບໍ່ມີຟອງອາກາດ ຫຼື ຂໍ້ຜິດພາດໃດໆ. ຕໍ່ໄປຈະເປັນການຫຼໍ່ພະ. ການຫຼໍ່ພະໃນແບບທີ່ຕຽມ. ເມື່ອລວດລາຍ ແລະ ແບບທັງໝົດພ້ອມແລ້ວ, ຂັ້ນຕອນຕໍ່ໄປຄືການຫຼອມໂລຫະທີ່ປະສົມແລ້ວ ແລະ ເທລົງໃນແບບຫຼໍ່ທີ່ຕຽມໄວ້, ໂດຍເທໂລຫະລົງໄປໃນແບບຢ່າງລະມັດລະວັງ ເພື່ອບໍ່ໃຫ້ເກີດຟອງອາກາດ ຫຼື ຄວາມຜິດພາດໃນການຫຼໍ່. ການເກັບລາຍລະອຽດການຫຼໍ່ພະຫຼໍ່ໂບລານໃນແບບທີ່ຈະຕ້ອງໃຊ້ຄວາມລະອຽດໃນການເທໂລຫະລົງໃນແບບ ເພື່ອໃຫ້ເກີດຄວາມສົມບູນແບບ. ຕໍ່ມາຈະເປັນການຕົກແຕ່ງຫຼັງຫຼໍ່ພະ. ການຂັດເກົາ. ຫຼັງຈາກພະຫຼໍ່ອອກມາຈາກແບບແລ້ວ ຈະຕ້ອງເຮັດການຂັດເກົາ ແລະ ລົບຂອບຫຼ່ຽມຕ່າງໆທີ່ເກີດຂຶ້ນຈາກການຫຼໍ່. ການລົງລາຍລະອຽດ ບາງທີກໍອາດຕ້ອງການການແກະສະຫຼັກເພື່ອເພີ່ມລາຍລະອຽດໃນບາງຈຸດ ເຊັ່ນ ພະພັກຂອງເພິ່ນ ຫຼື ເຄື່ອງປະດັບຕ່າງໆ ເປັນຕົ້ນເປັນການຕະໄບ ການຕົກແຕ່ງຕາມຈຸດຕ່າງໆທີ່ມີເນື້ອເກີນ ກໍຈະເຮັດໃຫ້ພະມີຄວາມສວຍງາມ. ການອຸດກົ້ນພະ ບາງທີກໍຕ້ອງໃຊ້ອີໂຕ້ໜີບໄວ້ ແລ້ວກໍຕອກອຸດກົ້ນພະເຂົ້າໄປ ເພື່ອໃຫ້ເຂົ້າໄດ້ໃນສະພາບທີ່ສົມບູນ. ຕໍ່ໄປກໍຈະເປັນການຕວດສອບຄຸນນະພາບ. ການຕວດສອບຄວາມລະອຽດທຸກຂັ້ນຕອນຫຼັງຈາກຫຼໍ່ ຈະຕ້ອງຕວດສອບອີກເທື່ອໜຶ່ງວ່າໄດ້ມາດຕະຖານທີ່ຕ້ອງການ ເຊັ່ນ ຄວາມລະອຽດຂອງລາຍ, ຄວາມຮຽບຮ້ອຍຂອງຜິວ, ຄວາມທົນທານຂອງໂລຫະ. ການເກັບຮັກສາພະຫຼໍ່ໂບລານທີ່ດີ ຕ້ອງເກັບໃນສະພາບອຸນຫະພູມທີ່ແຫ້ງ ແລະ ເຢັນ. ຄວນ ວນເກັບພະຫຼໍ່ໃນທີ່ແຫ້ງ ແລະ ເຢັນ, ບໍ່ຄວນໃຫ້ໂດນຄວາມຮ້ອນ ຫຼື ຄວາມຊື້ນ. ຫຼັງຈາກເສັດພິທີທັງໝົດແລ້ວໃນການຫຼໍ່, ເພິ່ນກໍຈະເອົາມາປຸກເສກອີກເທື່ອໜຶ່ງ ແລ້ວຈຶ່ງແຍກຍ້າຍໃຫ້ກັບລູກສິດລູກຫາ ຫຼືວ່າເຈົ້າສັດທາຕ່າງໆ. ສະຫຼຸບກໍຄື ການເຮັດພະຫຼໍ່ໂບລານເນື້ອທອງປະສົມ ກະບໍ່ແມ່ນເລື່ອງງ່າຍ, ຕ້ອງມີການຕຽມການຫຼາຍຂັ້ນຕອນ, ຕັ້ງແຕ່ການອອກແບບ, ການປະສົມໂລຫະ, ການຫຼໍ່, ການຕົກແຕ່ງ, ຈົນເຖິງການເກັບຮັກສາໃນໄລຍະຍາວ ເພື່ອຕົວພະຫຼໍ່ຈະໄດ້ຄົງສະພາບຄວາມງາມ ແລະ ມີຄ່າໃນທາງປະຫວັດສາດ. ແລະ ນີ້ຄືການຫຼໍ່ພະໂບລານຂອງແຕ່ລະລຸ້ນແຕ່ລະອົງ ເພື່ອຈະໄດ້ມາ ບໍ່ແມ່ນເລື່ອງງ່າຍເລີຍ. ຖ້າເພື່ອນໆມັກຄລິບວິດີໂອແບບນີ້ ຝາກກົດໄລ ກົດແຊ ແລະ ຄອມເມັນໃຫ້ແດ່. ໄລຟ໌ສົດທຸກວັນຢູ່ໜ້າເພຈແມັກນິຍົມພະເຄື່ອງ ໃນເວລາ 21 ໂມງ 00 ເປັນຕົ້ນໄປ. ເຂົ້າມາຊົມມາເບິ່ງນຳກັນນະຄັບທຸກຄົນ.